ເປັນກິດຈະວັດ ເປັນຂໍ້ວັດ ພວມຍັງມີໂອກາດ ພວມຍັງມີລົມຫາຍໃຈນະ ເຮົາກະປະຕິບັດເອົາຄຸນງາມຄວາມດີ. ຄັນເຮົາບໍ່ປະຕິບັດຊ່ວງນີ້ ຊ່ວງອະໄວຍະວະຍັງແຂງແຮງ ຮ່າງກາຍຍັງແຂງແຮງ ອີ່ຫຍັງກະເປັນປົກກະຕິ ເຮົາຊິປະຕິບັດຕອນໃດຊະ? ນະ ຕອນເຖົ້າແກ່ມາກະເປັນຂໍ້ອ້າງ ຂໍ້ອ້າງກະວ່າໄປບໍ່ໄດ້ ເຈັບແຂ້ງເຈັບຂາ ນັ່ງດົນບໍ່ໄດ້ ຕາບໍ່ດີ ອ່ານໜັງສືບໍ່ໄດ້ ຫູບໍ່ດີ ຟັງເພິ່ນບໍ່ເຂົ້າໃຈ. ເມື່ອໄປເຖິງຈຸດນັ້ນ ມັນຂໍ້ອ້າງຫຼາຍ. ສະນັ້ນ ເຮົາຍັງມີໂອກາດ ມີເວລາ ພວກຄົນອື່ນກະຊ່າງເຂົາຊັ້ນນະ ເຂົາປະຕິບັດຫຼືບໍ່ປະຕິບັດກະຊ່າງເຂົາ ເຮົາກະເອີ້ນວ່າຜູ້ທີ່ມີເມດຕາໃຫ້ກັບຕົນເອງ ຜູ້ທີ່ຮັກຕົນເອງ ຜູ້ທີ່ໃຫ້ຄວາມສຳຄັນແກ່ຕົນເອງ ຢາກເອົາຕົນເອງພົ້ນທຸກຈັ່ງຊີ້ນະ. ທີ່ເພິ່ນຖາມວ່າ ເພິ່ນຖາມຜູ້ອື່ນດອກ ເພິ່ນຖາມວ່າ ເຮົາບວດໄປ ບວດເພື່ອຫຍັງຊັ້ນ? ປະຕິບັດ ປະຕິບັດເພື່ອຫຍັງຊັ້ນ? ມັນໄດ້ອີ່ຫຍັງ? ຖາມຜູ້ອື່ນເນາະ ຄັນຖາມຄູບານີ້ ໂອ້ ຊິຕອບມັນກະຄັກໂລດ. ຄົນເຮົາມັນບໍ່ມີຈິດໃຈ ມັນຈັ່ງຖາມຈັ່ງຊັ້ນນະ. ມັນບໍ່ມີຄວາມທຸກບໍ ມັນຈັ່ງຖາມຈັ່ງຊັ້ນນະ. ຢ່າງກິເລດຕັນຫາ ຢ່າງໃຈໜຽວຕຸ້ຍໆຢູ່ ມັນກະໄດ້ບໍ່ຮູ້ຈັກ ບໍ່ຮູ້ຈັກວ່າຕົນເອງມີຄວາມທຸກເຕັມຫົວໃຈຢູ່ຊັ້ນນະ. ຕົນເອງມີຄວາມທໍລະມານຢູ່ ກິເລດມັນຄອບງຳ ເອີ້ນວ່າກິເລດມັນຂີ່ຄໍ ມັນພາເຮົາວຽນວ່າຍຕາຍເກີດ ຢ່າງໃຈ ເຂົາບໍ່ເຫັນເດ້ ເຂົາບໍ່ໄດ້ປະຕິບັດ. ເຂົາເອົາແຕ່ຄວາມເພີດເພີນ ຄວາມສຸກແບບຈອມປອມນະ ຄວາມສຸກແບບການຕາມັນເບິ່ງຂອງງາມໆ ສວຍໆ ຫູມັນໄດ້ຟັງສຽງມ່ວນໆ ກາຍມັນສຳຜັດຂອງນຸ້ມໆ ກິນໄດ້ຊິມລົດຊາດແບບແຊບໆ ຊັ້ນນະ. ຮູບ ສຽງ ກິ່ນ ລົດ ໂຜດຖຳພະ ທຳມາລົມ ຄວາມສຸກແບບຈອມປອມ ພະພຸດທະເຈົ້າ ຄວາມສຸກ ສຸກນິດໜ້ອຍ ນິດໜ້ອຍນະ ພາສາບ້ານເຮົາວ່າໜ້ອຍດຽວ ໜ້ອຍດຽວ ແຄ່ເສບບໍ່ພໍ 5 ນາທີ. ຄັນອາຫານກະຊົ່ວໂມງໜຶ່ງ 2 ຊົ່ວໂມງ ເອີ້ນວ່າມັນເຜົາຜານ ມັນລົດຊາດ ຄັນເວົ້າເລື່ອງລົດຊາດກະພຽງແຕ່ວ່າໄດ້ແຕະ ລົດຊາດລີ້ນນະ ເອີ້ນວ່າວິນຍານ ຊິວຫາທັງລີ້ນ ມັນແຕະໜ້ອຍດຽວເທົ່ານັ້ນ ເວລາມັນວິດຄໍເຂົ້າໄປແລ້ວ ມັນກະ ລົດຊາດມັນກະເບິດຊັ້ນນະ ໜ້ອຍດຽວເທົ່ານັ້ນ. ສິ່ງທີ່ເຮົາໄດ້ສຳຜັດ ສິ່ງທີ່ເອີ້ນວ່າເປັນຄວາມສຸກຂອງຊາວໂລກ ຄັນອາຫານກິນເຂົ້າໄປ ຊົ່ວໂມງໜຶ່ງ 2 ຊົ່ວໂມງກໍຢາກອີກ ເບິດລະ ຫິວມາອີກ ເປັນຄວາມທຸກຂຶ້ນມາອີກ ກໍຕ້ອງຫາສະໜອງມັນອີກຊັ້ນນະ. ແຕ່ບໍ່ວ່າຈະເປັນຮູບ ສຽງກໍດີ ກິ່ນກໍດີ ດັງດົມໆ ຂອງຫອມໆ ຊະ ນ້ຳຫອມລາຄາແພງໆ ຄົນຄອຍຫາຊອກຫາ ເບິດແລ້ວກໍໄປຫາຊື້ມາອີກ ດີ້ນລົນຊັ້ນແຫຼະ ບໍ່ມີກໍກະວົນກະວາຍ ບໍ່ໄດ້ໃຊ້ເດ້ ເພາະວ່າເຄີຍໃຊ້ ເອີ້ນວ່າເປັນທາດມັນອີກຊັ້ນນະ. ຄວາມສຸກໜ້ອຍດຽວນະ ພະພຸດທະເຈົ້ານະ ເປັນຄວາມສຸກຈອມປອມ ເປັນຄວາມສຸກຊົ່ວຄາວ ແຕ່ເຂົາບໍ່ເຫັນ. ຄືມີໂຍມມາຫາຊັ້ນນະ ໂຍມມາຫຼິ້ນນຳ ເພິ່ນວ່າ ໂອ້ຍ ຊາດນີ້ສະແຫວງຫາຄວາມສຸກແຫຼະ ລາວບໍ່ເຄີຍປະຕິບັດທຳນະ ລາວບໍ່ເຄີຍເຂົ້າມາວັດມາວາຊັ້ນນະ. ລາວເຫັນຄວາມສຸກໃນການ ລາວວ່າ ໂອ້ຍ ຕ້ອງທ່ຽວເຕັມທີ່ ລາວວ່າ ຕ້ອງຫຼິ້ນເຕັມທີ່ ຕ້ອງຫາກິນເຕັມທີ່ຊັ້ນນະ. ລາວວ່າມັນສຸດຍອດແລ້ວ ໃນການເກີດມາໃຊ້ຊີວິດຊັ້ນ. ມອງເຂົ້າໄປເລິກໆ ຫຼືວ່າເບິ່ງເຜີນໆກໍຮູ້ນະ ຜູ້ທີ່ປະຕິບັດທຳຊັ້ນ ວ່າມັນເປັນຄວາມສຸກຈອມປອມ ເປັນຄວາມສຸກຊົ່ວຄາວນິດໜ້ອຍນະ. ສິ່ງເຫຼົ່ານັ້ນນະ ຄັນເຮົາປະຕິບັດທຳ ມັນບໍ່ທໍ່ຄວາມສຸກທີ່ວ່າຈາກຄວາມສະຫງົບຈັ່ງຊີ້ ຈາກການທີ່ເຮົາຊຳລະຊຳແຫຼະເຂົ້າໄປເຫັນມັນວ່າ ສິ່ງທີ່ເຮົາເຫັນ ສິ່ງທີ່ເຮົາເຂົ້າໃຈວ່າເຫຼົ່ານັ້ນມັນເປັນຄວາມສຸກຈອມປອມ ຄວາມສຸກຊົ່ວຄາວ ບໍ່ທ່ຽງ ບໍ່ແນ່ ເກີດຂຶ້ນແລ້ວກະດັບໄປ. ເຮົາເຂົ້າໃຈຈັ່ງຊັ້ນ ເຮົາກໍຊິຮູ້ວ່າ ປັນຍາເຮົາຊິດີກວ່າ ມັນຊິມີຄວາມສະຫງົບກວ່າຊັ້ນນະ. ກໍໄດ້ວ່າ ພວກເຂົາຫັ້ນນະ ກໍບໍ່ຮູ້ວ່າ ການບວດ ຫຼືວ່າການປະຕິບັດທຳ ມັນເພື່ອຫຍັງຊັ້ນນະ. ເຂົາບໍ່ເຂົ້າໃຈວ່າທາງພົ້ນທຸກ ທາງຫຼຸດອອກຈາກຫ່ວງ ຫຼຸດອອກຈາກບ່ວງນະ ມັນເປັນຄວາມສຸກແບບ ຄັນພາສານັ້ນກໍວ່າເປັນເຫຍື່ອລໍ້ ເຫຍື່ອລໍ້ໃຫ້ເຮົາຕິດກັບດັກ ຕິດເບັດ ພາສາອັນນັ້ນວ່າເໝືອນປາ. ທີ່ຈິງແລ້ວເຂົາເອົາເບັດສຽບໃສ່ເຫຍື່ອນະ ປາມັນເຫັນມັນກໍວ່າ ໂອ້ຍ ທີ່ຈິງແລ້ວຂ້າງໃນຂອງປາ ໂອ້ ອັນນັ້ນຂ້າງໃນເບັດຫັ້ນນະ ມັນມີສິ່ງທີ່ກັບດັກຢູ່ ຄືເບັດ ແຕ່ວ່າເຮົາເຫັນຕັ້ງແຕ່ເຫຍື່ອເທົ່ານັ້ນນະ ເຮົາບໍ່ເຫັນຄວາມໂທດຂອງມັນ ເຮົາບໍ່ທັນເຫັນຄວາມອັນຕະລາຍຂອງມັນຊັ້ນນະ. ຄັນມັນຕິດມັນອອກຍາກເດ້. ຕົວຢ່າງວ່າຕິດໃນຮູບ ສຽງກໍຕ້ອງມ່ວນໆ ຮູບກໍຕ້ອງງາມໆ ສຳຜັດກໍຕ້ອງນຸ້ມໆ ກິ່ນກໍຕ້ອງຫອມຊັ້ນນະ. ເກີດຢ່າງໃຈ ຢ່າງຕັນຫາກາມ ຢ່າງລາຄະ ຮູບ ສຽງ ກິ່ນ ລົດ ໂຜດທັບພະ ຢ່າງໃຈ ມັນຕິດ ມັນອອກຍາກ ຈາກຜູ້ນີ້ໄປຜູ້ນັ້ນ ຈາກຜູ້ນັ້ນໄປຜູ້ນີ້ ຈາກຜູ້ນີ້ໄປຜູ້ນັ້ນ ຢ່າງໃຈເຮົານະ. ສັງເກດເບິ່ງ ເໝືອນປາມັນກິນເຂົ້າໄປແລ້ວມັນຕິດນະ ຕິດນີ້ມັນເປັນຫຍັງຫັ້ນ ສຸດທ້າຍກໍຄົນເຂົາເອົາໄປແກງໄປຕົ້ມ ຕາຍ. ເຮົາຄືກັນແຫຼະ ຕິດຫຼາຍກໍເອີ້ນວ່າ ກໍບໍ່ຫຼຸດອອກຈາກບ່ວງຕົວນັ້ນ ກໍບ່ວງຫຍັງ ບ່ວງວັດຕະສົງສານ ມັນກໍ ເຮັດໃຫ້ເຮົາອະນຸໄສເກົ່າ ເຮັດໃຫ້ເຮົາຢ່າງໃຈເກົ່າຫັ້ນ ມັນກະໝູນວຽນຢູ່ຫັ້ນແຫຼະ ຕາຍເກີດ ເກີດຕາຍຢູ່. ຄືເຮົາສູດວ່າ ເຮົາ ຄວາມເຈັບ ຄວາມແກ່ ຄວາມຕາຍ ຄວາມພັດພາກ ມັນກະໝູນຢູ່. ເມື່ອເຮົາຟັງທຳມະບົດອັນໜຶ່ງກໍນະ ບໍ່ແມ່ນທຳມະບົດດອກ ເປັນພຸດທະປະຫວັດຂອງຄູບາອາຈານເພິ່ນ ພະອະນຸລຸດທະນັ້ນນະ ເພິ່ນກໍຍັງເບື່ອໜ່າຍໃນການທີ່ຄອງເຮືອນ ເປັນເຈົ້າຊາຍຜູ້ໜຶ່ງເດ້ ເປັນຫຼານ ເປັນອັນນັ້ນ ພີ່ນ້ອງຂອງພະພຸດທະເຈົ້າ. ແຕ່ການທີ່ເຂົາທຳນາ ການທີ່ເຂົາເຮັດຈັ່ງຊັ້ນ ໝູນ ເພິ່ນກໍຍັງບໍ່ມັກແລ້ວ ບໍ່ມັກສິ່ງເຫຼົ່ານັ້ນນະ. ເພິ່ນ ໃນຄວາມເພິ່ນທຳບຸນມານີ້ ອານິສົງເພິ່ນນີ້ ເພິ່ນເກີດເປັນໃນຕະກູນກະສັດອີກ ເພິ່ນບໍ່ເຄີຍໄດ້ຍິນຄຳວ່າບໍ່ມີ. ເພາະວ່າຊ່ວງເພິ່ນ ກ່ອນເພິ່ນຊິມາເກີດເປັນພະອັນນີ້ ອະນຸລຸດທະນີ້ນະ ເພິ່ນປະຕິບັດ ອັນນັ້ນ ເພິ່ນໃຫ້ທານ ຂອງທີ່ທານ ເພິ່ນຖວາຍໄປໃຫ້ພະສົງນີ້ນະ ໃຫ້ພະປັດເຈກພະພຸດທະເຈົ້າອັນນີ້ນະ ເພິ່ນອະທິຖານວ່າ ຜົນທານທີ່ຂ້ານ້ອຍອຸທິດໄປໃນຕອນນີ້ຂະໜາດນີ້ ຂໍໃຫ້ຢ່າໄດ້ອຶດ ຢ່າໄດ້ຈົນ ຢ່າໄດ້ຍິນຄຳວ່າບໍ່ມີ ຢ່າໄດ້ຍິນຄຳວ່າບໍ່ມີ. ສະແດງວ່າມັນມີຕະຫຼອດ ຄຳວ່າບໍ່ມີນີ້ບໍ່ມີເລີຍນະ. ກໍໄດ້ມາເກີດຢູ່ໃນຕະກູນກະສັດນະ ເປັນຕະກູນຂອງພະພຸດທະເຈົ້ານີ້ແຫຼະ ເປັນນ້ອງຊາຍບໍ ຫຼືວ່າເປັນຫຍັງປະມານນີ້ແຫຼະ. ເພິ່ນກໍມາສະໜອງພໍ່ແມ່ ຄືວ່າ ອັນນັ້ນ ພໍ່ແມ່ເພິ່ນກໍໃຫ້ສະໜອງຕະຫຼອດ. ກໍໄດ້ມີມື້ໜຶ່ງວ່າ ເພິ່ນກໍກິນຂະໜົມມາຫຍັງຫັ້ນນະ ແບບສິ່ງທຸກຢ່າງຫັ້ນ ໄປເປີດຫັ້ນ ໄປເປີດພາເຂົ້າບໍ ພາສາບ້ານເຮົາວ່າ ເຫັນມັນມີຕະຫຼອດຫັ້ນນະ ເຫັນມັນມີຕະຫຼອດ ເປີດຍາມໃດກໍມີ ເປີດຍາມໃດກໍມີ ກໍໄດ້ຍິນຄຳວ່າບໍ່ມີ. ມັນມີມື້ໜຶ່ງ ບາດນີ້ ມີໝູ່ມີຫຍັງມາຫຼິ້ນນຳບໍ ອີຫຍັງປະມານນີ້ແຫຼະ ກະຊິແມ່ນມີເທວະດາບໍ ບັນດົນບັນດານ ເພື່ອບາລະມີລາວມາເຖິງຫັ້ນນະ ລາວຊິໄດ້ອອກບວດ ກໍໄດ້ເຮັດວ່າແບບເອົາຖາດເປົ່າໄປລອງຫັ້ນນະ ເອົາຖາດເປົ່າໄປລອງ ຂະໜົມມັນບໍ່ມີຫັ້ນນະ. ກໍໄດ້ວ່າ ມັນບໍ່ມີ ມັນກໍເປັນຈັ່ງຊີ້ແຫຼະ ມັນບໍ່ມີ ກໍຄືວ່າມັນບໍ່ມີ. ລາວກໍເຂົ້າໃຈວ່າ ມັນມີຄຳນີ້ນຳອີກບໍຫັ້ນນະ ມີຄຳວ່າບໍ່ມີນຳອີກບໍ? ເພາະວ່າທີ່ຜ່ານມາໄດ້ຍິນຄຳວ່າບໍ່ມີ ມີແຕ່ມີຕະຫຼອດ ເຂົ້າໃຈ. ບັດນີ້ກໍອອກບວດ ອອກບວດນຳພະພຸດທະເຈົ້າ ເພິ່ນກໍໄດ້ຖືທຸດົງ ຖືທຸດົງທີ່ວ່າເປັນຜູ້ທີ່ເລີດໃນການບໍ່ນອນ ປະມານ 50 ປີບໍ ເພິ່ນບໍ່ນອນ ກໍຖືວ່າຜູ້ເລີດອົງໜຶ່ງໃນການປະຕິບັດທຳຊະ ເຖິງທີ່ເພິ່ນທີ່ບັນລຸ ແຕ່ເພິ່ນກໍບໍ່ນອນຊະ ເປັນບາລະມີເພິ່ນມາຮອດຊະ. ເຖິງວ່າເພິ່ນຊິມີເປັນລູກກະສັດ ມີທຸກສິ່ງທຸກຢ່າງ ເພິ່ນກໍຍັງອອກບວດນະ ອອກບວດເພື່ອຫຍັງ? ເພື່ອຄວາມພົ້ນທຸກຊັ້ນນະ. ຄືຄູບາອາຈານ ຄືພວກເຮົາເຈົ້າຂ້ອຍ ຫຼືວ່າໃຜກໍຊ່າງ ຈຸດມຸ່ງໝາຍຂອງເພິ່ນອອກບວດ ກໍເພື່ອຢຸດ ຢຸດຫຍັງ? ຢຸດການວຽນວ່າຍຕາຍເກີດ. ຄັນເຮົາເບິດຢ່າງໃຈ ຢ່າງກິເລດຕັນຫາ ທີ່ມັນຫຸ້ມຫໍ່ຈິດໃຈເຮົາ ທີ່ມັນຂີ່ຄໍເຮົາມາຫຼາຍພົບຫຼາຍຊາດຈັ່ງຊີ້ນະ ເຮົາມາຊຳລະຊຳແຫຼະມັນໃຫ້ຈິດໃຈໃຫ້ເຮົາສະອາດບໍລິສຸດໝົດຈົດວ່າຊັ້ນ ບໍ່ມີສິ່ງເຫຼົ່ານັ້ນນະ ຫຸ້ມຫໍ່ທີ່ມັນພາວຽນວ່າຍຕາຍເກີດ ມັນກໍພົ້ນທຸກໄປ ເຂົ້າສູ່ນິບພານໄປນະ. ເປັນສິ່ງທີ່ນັກປາດ ຫຼືວ່າສິ່ງທີ່ນັກບວດ ສິ່ງທີ່ຜູ້ທີ່ເພິ່ນເຫັນໂທດໃນການວຽນວ່າຍຕາຍເກີດ ໃນການເກີດໃນວັດຕະສົງສານຈັ່ງຊີ້ນະ. ເພິ່ນເຫັນໂທດ ເກີດທຸກຄັ້ງກະເປັນທຸກທຸກຄັ້ງຊັ້ນນະ. ຄັນເຮົາບໍ່ຊຳລະຊຳແຫຼະມັນ ເຮົາຊິເອົາຕອນໃດຊຳລະຊຳແຫຼະນະ. ເພິ່ນກໍໄດ້ຄິດຈັ່ງຊີ້ ຊິລໍໂອກາດໜ້າ ມັນກໍຈັກໂອກາດໃດຫັ້ນນະ. ສະນັ້ນເພິ່ນກໍໄດ້ວ່າ ປະຕິບັດເອົາຕອນນີ້ແຫຼະ ທີ່ນີ້ here and now ບໍ່ ທີ່ນີ້ ຕອນນີ້ ຂະນະນີ້ ພວກເຮົາຍັງມີລົມຫາຍໃຈ, ພວກເຮົາຍັງມີເຫື່ອມີແຮງ, ພວກເຮົາຍັງມີທຸກສິ່ງທຸກຢ່າງຊີ້ນະ. ກໍປະຕິບັດຕອນນີ້. ຄົນເຮົາມັນຍາກນຳໃຈນີ້ແຫຼະ. ຄືເພິ່ນວ່ານະ ສິນ ສະມາທິ ປັນຍາ ຊີ້ນະ. ຄັນເຮົາເວົ້າແບບກວ້າງຂວາງວ່າຊະ ຫຼືວ່າເວົ້າແຄບໆວ່າຊະ ເຮົາຊິເຂົ້າໃຈດີວ່າ ສິນ ສະມາທິ ປັນຍາ ມັນຫຍໍ້ມາແຕ່ສະມະຖະກັບວິປັດສະນາເທົ່ານັ້ນຊີ້ນະ. ສະມະຖະນີ້ ວິປັດສະນາຊີ້ນະ ຄືການເພັ່ງ ສະມະຖະ ຄືການຕັ້ງໝັ້ນຊີ້ນະ ຄືການທຳໃຈໃຫ້ສະຫງົບຊີ້ນະ. ຄືຮຽນວານນີ້ແຫຼະ ຄົນເຮົາມັນມີບາລະມີເດ້ ພິສູດໄດ້ວ່າໃນຊ່ວງປັດຈຸບັນນີ້ ຄົນມີບາລະມີເກົ່ານະ ຄົນມີບຸນເກົ່າ ມາເກີດຊີ້ນະ ລູກສິດ ຄູບາໝູ່ຄະນະກັນນີ້ແຫຼະ ກໍໂທໄປຫາເພິ່ນແຕ່ເຊົ້າວ່າ ເຫັນໃນຄລິບ ໂອ້ ນັ່ງສະມາທິ ບໍ່ໄດ້ສັບປະງົກຄືຊຽງຄຳພອງດອກ ນັ່ງນິ່ງເລີຍ ນັ່ງນິ່ງ ລາວນັ່ງນິ່ງເຂົ້າໄປ ຫຼັງຈາກນິ່ງເຂົ້າໄປແລ້ວກະ ໃຈມັນອ່ອນເນາະ ໃຈມັນອ່ອນເກີນວ່າ ໃຈມັນອ່ອນໂຍນ ມັນກະປີຕິຕະຫຼອດ. ຫຼັງຈາກປີຕິຕະຫຼອດຊັ້ນນະ ມັນກະເຂົ້າສະມາບັດ ໂຕແຂງຕຶງເລີຍຄືຫີນນີ້ ໂອ້ ໂຕແຂງຕຶງຄືຫີນ ໝູ່ເລີກເບິດແລ້ວ ໝູ່ເຊົາເບິດແລ້ວ ລາວຍັງນັ່ງຢູ່ ນັ່ງຜູ້ດຽວ ລາວກໍໄດ້ ຄູບາເພິ່ນກະໄດ້ຖ່າຍຄລິບເອົາລົງມາ ເອົາລົງເຟສ ລົງໂຊຊຽວ ໃຫ້ຄົນໄດ້ຮ່ວມອະນຸໂມທະນານຳ ໃຫ້ຄົນໄດ້ສາທຸນຳ ໃຫ້ຄົນໄດ້ຮ່ວມທຳບຸນນຳຊັ້ນນະ. ເພິ່ນກະໂພສລົງ ກະໄດ້ເຫັນ ເຫັນກະໄດ້ໂທຖາມເພິ່ນ ນ້ອງສາວ ຫ້ວຍ ຄູບາອອກ ເນນທີ່ຢູ່ນຳຄູບາອອກຈາກສະມາທິແລ້ວບໍ່? ອອກແລ້ວວ່າຊັ້ນ ຖາມກັນ ເພາະວ່າເປັນເພື່ອນສາທຳມິກກັນ ໄປມາຫາສູ່ກັນ ກໍຖືວ່າສະໄໝຊຸມື້ນີ້ ເອີ້ນວ່າຕາບໃດບຸກຄົນໃດທີ່ໃຫ້ປະຕິບັດໃນອະລິຍະມັກມີອົງແປດຈັ່ງຊີ້ນະ ຫຼືວ່າສິນ ສະມາທິ ປັນຍາຈັ່ງຊີ້ນະ ຫຼືວ່າສະມະຖະກັບວິປັດສະນາຊີ້ນີ້ ໂດຍການເບິ່ງອານາປານະສະຕິ ເບິ່ງລົມຫາຍໃຈ ລົມຫາຍໃຈເຂົ້າ ກຳນົດອອກ ຈິດໃຈມັນອ່ອນ ປີຕິ ເພາະວ່າຄົນມັນເຄີຍມີບຸນເກົ່າ ເຄີຍມີອານິສົງເກົ່າທີ່ເຄີຍທຳມາກ່ອນ ບຸບເພຈະກະຕະປັນຍະຕາຊີ້ນະ ບຸນທີ່ເຄີຍສ້າງສະສົມໄວ້ ມາໜ້ອຍດຽວແລ້ວມັນກະລຶ້ງພືດ ມາໜ້ອຍດຽວມັນກະເຫັນຊັ້ນນະ ມັນກະເຂົ້າໃຈໄວ ປະຕິບັດມັນກະໄປໄວ ຈັ່ງໄດ້ສະມະຖະຊັ້ນນະ ໄດ້ສະມະຖະກະດີກວ່າບໍ່ໄດ້ຊັ້ນນະ ແຕ່ມັນກະຍັງບໍ່ທັນພົ້ນທຸກເທື່ອຊັ້ນນະ ຖ້າວ່າເຮົາບໍ່ຈະເລີນປັນຍາ ຖ້າເຮົາບໍ່ຈະເລີນໂດຍ ເອີ້ນວ່າຈະເລີນວິປັດສະນາຊີ້ນະ ໄດ້ສະມະຖະ ໂຕວິປັດສະນານີ້ມັນພາໃຫ້ເຮົາຫຼຸດພົ້ນນະ ພາໃຫ້ເຮົາຢຸດການວຽນວ່າຍຕາຍເກີດ ຄືໂຕປັນຍາຊີ້ນະ ໄດ້ສະມະຖະມັນກໍດີ ຄືຄວາມທີ່ໃຈມັນມີພະລັງເດ້ ຫຼັງຈາກອອກມາຈາກສະມາທິແລ້ວ ຜູ້ໃດໄດ້ທຳບຸນຈາກນຳເພິ່ນຫັ້ນນະ ໄດ້ໃຫ້ທານບໍ່ ຫຼືວ່າໄດ້ຫຍັງຕ່າງໆນະ ເປັນບຸນຫຼາຍເດ້. ໃນຕຳລາກໍມີຫຼາຍ ມີຫຼາຍ ດັ່ງພະປັດເຈກະພຸດທະເຈົ້າ ຫຼືວ່າອົງກ່ອນໆ ນາງອີ່ຫຍັງ ຜູ້ໃດທຳບາບກັບເພິ່ນ ກໍໄດ້ບາບຫຼາຍຊັ້ນນະ. ເໝືອນນາງອັນນັ້ນລາວ ເຂົາຈູດຜາສາດລາວຫັ້ນນະ ຈູດຜາສາດລາວກໍຍ້ອນລາວ ແຕ່ກ່ອນລາວເກີດເປັນນາງສະໜົມ ເກີດເປັນນາງສະໜົມ ລາວໜາວນະ ລາວກໍພາໝູ່ລາວໄປສຸມໄຟຢູ່ປ່າ. ທີ່ຈິງແລ້ວລາວບໍ່ເຫັນວ່າພະປັດເຈກະພຸດທະເຈົ້າເພິ່ນເຂົ້າສະມາບັດຢູ່ໃນປ່ານະ ເພາະວ່າປ່າມັນຕຶບເນາະ ລາວກໍຈູດນະ ລາວກໍຊິສຸມໄຟຜິງນະ. ບັດນີ້ປ່າໄມ້ມັນ ອັນນັ້ນ ມັນໄໝ້ເບິດນີ້ ກໍໄດ້ໄປເຫັນເພິ່ນນັ່ງຢູ່ ໂຕແຂງຕຶງຄືຫີນຊີ້ນະ. ບັດນີ້ກໍ ໂອ້ ເຫັນແລ້ວກໍເຮັດຈັ່ງໃດ ມັນກໍຢາກທຳລາຍຂອງກາງອີກນະ ຢ້ານຄົນອື່ນມາເຫັນ ກໍໄດ້ຢ້ານເຂົາເອົາໂທດນະ ແລ້ວກໍຈູດຕໍ່ອີກ ໂດຍການເຈດຕະນາອີກ ເອົາຫຍັງມາສຸມເຂົ້າ ເອົາຟືນມາສຸມເຂົ້າຕໍ່ ເພື່ອວ່າໃຫ້ໄໝ້ຫັ້ນນະ ກໍຍັງບໍ່ໄໝ້ ດ້ວຍເຫດຂອງພະລັງຂອງຈິດຈັ່ງຊີ້ນະ ຍັງບໍ່ໄໝ້. ບັດນີ້ລາວກໍກັບມາເກີດເປັນນາງອັນນີ້ອີກ ໃນຊາດປັດຈຸບັນ ກໍເປັນມະເຫສີຂອງກະສັດອີກຊັ້ນນະ. ຫຼັງຈາກລາວມາເປັນມະເຫສີກະສັດ ບັດນີ້ເປັນເມຍນ້ອຍເຂົາຊີ້ນະ. ມັນຄ້າຍໆຄືລາວໄດ້ໂສມງາມ ລາວໄດ້ອັນນີ້ມາ ບັດນີ້ເມຍໃຫຍ່ອິດສາ ກໍໄດ້ຫາວິທີການວາງແຜນ ແລ້ວກໍເຂົາກໍຈູດລາວ ຈູດທັງບໍລິວານລາວຫັ້ນແຫຼະ ຈູດເບິດຕຶກເລີຍ ອັດປະຕູ ບ່ອນໃດອອກບໍ່ໄດ້. ແຕ່ລາວກໍມີພື້ນຖານ ລາວກໍເຂົ້າຫາພະພຸດທະເຈົ້າຊ່ວງໜຶ່ງ ແລ້ວກໍປະຕິບັດ ຫຼັງຈາກນັ້ນຈູດແລ້ວກໍໄດ້ຈະເລີນມໍລະນະສະຕິ ຫຼືວ່າເວທະນາຫຍັງຕ່າງໆ ຄວາມເຈັບຄວາມປວດນະ ແຕ່ຈິດໃຈລາວກໍໄປດີນະ. ດ້ວຍອານິສົງ ຫຼືວ່າດ້ວຍຜົນບາບທີ່ລາວຈູດພະປັດເຈກະພຸດທະເຈົ້າແຕ່ຊາດກ່ອນ ມັນກໍນຳມາໃຫ້ລາວ ໃຫ້ເຂົາຈູດລາວຄືນຊັ້ນນະ. ນີ້ກຳມັນບໍ່ໜີເດ້ ກຳມັນບໍ່ລືມໃຜເດ້. ການກະທຳຂອງແຕ່ລະຄົນ ການກະທຳຂອງໃຜຂອງລາວນະ ມັນບໍ່ໜີໄປໃສນະ ມັນກັບມາຍ້ອນເຮົາ ມາເຮັດເຮົາຊັ້ນແຫຼະ ເຮັດໃຫ້ເຮົາລຳບາກຊັ້ນນະ. ສະນັ້ນ ນາງນັ້ນລາວກໍ ແຕ່ລາວກໍມີຈິດໃຈ ລາວກໍໄດ້ອັນນັ້ນ ບັດນີ້ກະສັດຜູ້ເປັນສາມີຂອງລາວ ກໍໄດ້ສືບຂ່າວວ່າຜູ້ໃດຈູດ ກໍເອົານາງເມຍໃຫຍ່ຫັ້ນ ເອົາໄປຝັງດິນ ແລ້ວກໍເອົາຫຍັງແບບເອົາລົດໄຖດຸດຄໍຂາດນະ. ເພາະວ່າເຫດທີ່ທຳລາຍຄົນແບບອັນນີ້ນະ ມັນກໍເປັນເຫດເປັນປັດໄຈເດ້ ການກະທຳຂອງແຕ່ລະຄົນແຕ່ລະອັນນີ້ນະ ເຮົາຄືກັນເດ້ ເຮົາກໍສ້າງບຸນສ້າງບາລະມີໄປຈັ່ງຊີ້ ສ້າງໄປເລື້ອຍໆ ສ້າງໄປເລື້ອຍໆ ກໍຊ້ຳເຫດທີ່ເຮົາໄດ້ພົ້ນທຸກ ກໍຊ້ຳເຫດທີ່ເຮົາໄດ້ຫຼຸດອອກຈາກວັດຕະສົງສານ ສິນ ສະມາທິ ປັນຍາ ສະມະຖະ ຫຼື ວິປັດສະນາ ວິປັດສະນາຄືໂຕປັນຍາ ຝຶກສະຕິຫຼາຍໆ ມັນຈັ່ງຊິເກີດປັນຍາ ຝຶກເປັນຜູ້ຮູ້ຫຼາຍໆ ສະຕິມັນ ໃຫ້ມັນທັນ ໃຫ້ມັນທັນຫຍັງ ທັນຂັນຫ້າ ທັນຂັນຫ້າ ຄືຮູບ ເວທະນາ ສັນຍາ ສັງຂານນີ້ ທັນມັນ ມັນເຈັບມັນປວດກໍໃຫ້ທັນ ມັນແກ່ກໍໃຫ້ທັນ ມັນປຸງມັນແຕ່ງ ມັນຄິດມັນນຶກກໍໃຫ້ທັນ ໃຫ້ທັນມັນທຸກຢ່າງ ອາລົມສຸກທຸກກໍໃຫ້ທັນ ທັນມັນນະ ເຮົາເປັນ ເອີ້ນວ່າທຳວິປັດສະນາ ທັນມັນເບິດ ທັນມັນກໍຄືມັນຈະແຍກອັດຕະໂນມັດ ເອີ້ນວ່າແຍກຈິດ ແຍກກາຍກັບໃຈ ມັນແຍກ ລັກສະນະມັນຊິແຍກອັດຕະໂນມັດ. ຄັນວ່າຂັນຫ້ານີ້ມັນກໍຫຍໍ້ມາຈາກ ຫຍໍ້ມາສັ້ນໆນະ ຂັນຫ້ານີ້ ຮູບ ເວທະນາ ສັນຍາ ສັງຂານ ວິນຍານ ຫຍໍ້ໄປອີກ ເຫຼືອຕັ້ງແຕ່ຮູບກັບນາມຊີ້ນະ ໝົດແຕ່ເທົ່ານີ້. ສິ່ງທີ່ເປັນນາມກໍຄືສັງຂານ ຄວາມຄິດ ເວທະນາ ຫຼືວ່າວິນຍານ ຫຼືວ່າສັນຍາ ມັນເປັນນາມຊີ້ນະ ມັນເປັນໃຈຄືກັນ. ແຕ່ວ່າໃຈທາງດ້ານ ມັນເປັນໃຈ ມັນເປັນອາການຂອງໃຈຊັ້ນນະ ເອີ້ນວ່າເຈຕະສິກ ຫຼືວ່າຄືຄວາມຄິດນະ. ມັນເປັນການກະເຜືອບຂອງໃຈ ເອີ້ນວ່າໃຈຄືກັນ. ແຕ່ວ່າຮູບເຮົາເຫັນໄດ້ຢູ່ ຮ່າງກາຍຈັ່ງຊີ້ ເອີ້ນວ່າປະກອບດ້ວຍອາຍະຕະນະ ຫຼືວ່າປະກອບດ້ວຍອະໄວຍະວະ 32 ປະການ ເຮົາເຫັນ. ແຕ່ວ່າໃຈເຮົາ ເຮົາຕ້ອງເຫັນໃຫ້ມັນເຫັນອີກ ເອີ້ນວ່ານາມນະ ໂຕໂດຍສະຕິຊັ້ນນະ ເຫັນຄວາມຮູ້ສຶກຂອງເຮົາ ໃຈຂອງເຮົາແຍກອອກໄປເຫັນ ຈັ່ງຊີ້ນະ. ເຮົາເບິ່ງຈັ່ງຊີ້ ເຮົາຝຶກຈັ່ງຊີ້ນະ. ຕອນເຮົາມີສັດທາ ຕອນເຮົາມີ ເອີ້ນວ່າສັດທາຕັ້ງໝັ້ນຈັ່ງຊີ້ ເຮົາມີສັດທານະ ເຮົາກໍຟ້າວປະຕິບັດເອົາຊັ້ນນະ. ບໍ່ວ່າຜູ້ໃດເດ້ ຄັນມັນສັດທາມັນເສື່ອມແລ້ວ ມັນຊິຄາຍ ໂອ້ຍ ມັນຊິວ່າມັກຜົນບໍ່ເກີດແກ່ຈິດແກ່ໃຈ. ເອີ້ນວ່າ ເອີຍ ປະຕິບັດໄປຄືວ່າບໍ່ເຫັນອີ່ຫຍັງນຳໝູ່. ຫັ້ນແຫຼະ ເອີ້ນວ່າພະຍາມານມັນຍຸແຍ່ເຮົາ ພະຍາມານມັນ ເອີ້ນວ່າຄວາມຄິດທາງດ້ານອະກຸສົນຊັ້ນ ມັນຍຸແຍ່ເຮົາ. ເອີ້ນວ່າກາມ ພະຍາບາດ ບຽດບຽນ ຄວາມຮັກຄວາມຊັງ ນິວອນ ມັນຍຸແຍ່ເຮົາ. ມັນຍຸແຍ່ເຮົາເດ້ ມັນບໍ່ໃຫ້ເຮົາເກີດປັນຍານະ. ບຸກຄົນນະ ຄືຊ່ວງຄູບາປະຕິບັດຈັ່ງຊີ້ ມີສັດທາເຕັມປ່ຽມວ່າຊີ້ ໂອ້ ຟ້າວປະຕິບັດເອົາໂລດ. ປະຕິບັດເອົານີ້ ນັ່ງສະມາທິ ຫຼືວ່າຍ່າງຈົງກົມກໍຍ່າງເບິດຄືນ. ຄືເພິ່ນວ່າເນສະສິກບໍ່ ປະຕິບັດກໍປະຕິບັດເບິດຄືນ ຄືວັນສິນຈັ່ງຊີ້ ເຮົາກໍປະຕິບັດເອົາ ສະມາທານ ບໍ່ຂໍນອນມື້ແລງ ຊິນັ່ງເບິດຄືນສອດແຈ້ງ ຫຼືວ່າຮອດ 12 ໂມງບໍ່ ຮອດບ່າຍໂມງ ຮອດ 6 ໂມງ ນັ່ງຈັ່ງຊັ້ນນະ ສະມາທານເອົາ ວັນສຳຄັນຈັ່ງຊີ້ ຄືວັນພະວັນສິນ ເຮົາສະມາທານເອົາ. ຫຼັງຈາກນັ້ນເຮົາກໍເຮັດໄປເທື່ອລະໜ້ອຍ ໄດ້ສ່ຳນີ້ ມື້ໜ້າກໍເອົາອີກ ເອົາສອງມື້ຕໍ່ໄປ ສາມມື້ ສີ່ມື້ຊັ້ນນະ. ພວກເຮົາມີສັດທາຊັ້ນນະ ບັດນີ້ເຮົາຊິເຫັນຄວາມທຸກແລ້ວບັດນີ້. ຄົນເຮົານີ້ ຄັນເຮົາບໍ່ເຫັນທຸກກ່ອນນີ້ ມັນກໍບໍ່ຈັກແຫຼະ. ທຸກສິ່ງທຸກຢ່າງນີ້ ຄວາມທຸກນີ້ແຫຼະ ທຸກຫຼາຍເທົ່າໃດແຮ່ງດີເດ້ ການທີ່ເຮົາປະເຊີນກັບຄວາມທຸກ. ເພາະວ່າຫຍັງ? ເພາະວ່າມັນຊິໄດ້ເກີດປັນຍາ ເພາະວ່າເຮົາຊິໄດ້ປະຕິບັດຫັ້ນນະ ຄວາມທຸກນີ້ ຄັນບໍ່ມີສິ່ງເຫຼົ່ານີ້ ເຮົາກໍບໍ່ໄດ້ປະຕິບັດເດ້. ຄັນບໍ່ມີຄວາມທຸກ ຄັນບໍ່ມີຄວາມ ອັນນີ້ ການວຽນວ່າຍຕາຍເກີດນີ້ ເຮົາກໍບໍ່ໄດ້ປະຕິບັດເດ້. ສະນັ້ນເຮົາຕ້ອງມາສູ້ກັບມັນນີ້ແຫຼະ ພະຍາມານ ຄວາມຮັກຄວາມຊັງ ຄວາມງ່ວງ ຄວາມອ່ອນແອ ຄວາມຟຸ້ງຊ່ານ ຄວາມສົງໄສຕ່າງໆ ເຮົາມາສູ້ກັບມັນນີ້ແຫຼະ. ຄວາມຂີ້ກຽດຂີ້ຄ້ານ ເຮົາມາສູ້ກັບສິ່ງເຫຼົ່ານີ້ແຫຼະ. ຄັນເຮົາສູ້ມັນໄດ້ ມັນຊິເກີດປັນຍາ ບັດນີ້ ໂອ້ຍ ຄູບາປະຕິບັດໃໝ່ໆ ຈັ່ງຊີ້ 49 ວັນນີ້ບໍ່ໄດ້ ຫຼັງແຕ່ບໍ່ໄດ້ນອນດອກ ຫຼັງບໍ່ໄດ້ແຕະພື້ນດອກ ນັ່ງເບິດຄືນ ແຕ່ເບິດເມື່ອຍນັ່ງກໍຍ່າງ ເມື່ອຍຍ່າງກໍນັ່ງ ເທື່ອລະ 2-3 ຊົ່ວໂມງ ນັ່ງຕໍ່ ຕິດຕໍ່ຊ້ອນກັນ ສັດທາມັນເຕັມປ່ຽມເດ້. ຫຼັງຈາກນັ້ນມັນຊິໄດ້ ມັນຊິເປັນລະດັບທຳມະ ມັນຊິເກີດຂຶ້ນຕາມລະດັບ ລະດັບເດ້. ເຮົາຍ່າງໄປຍ່າງໄປນີ້ ປີຕິມັນເກີດນີ້ ໂອ້ຍ ນ້ຳຕາໄຫຼນີ້ ນ້ຳຕາໄຫຼຊາບໆ ຄືຢາກໃຫ້ຜູ້ນັ້ນ ຢາກໃຫ້ຜູ້ນີ້ດີ ຢາກໃຫ້ຜູ້ນັ້ນ ຢາກໃຫ້ຜູ້ນີ້ປະຕິບັດນຳ ຢາກໃຫ້ຜູ້ນັ້ນຜູ້ນີ້ຮູ້ເຫັນຄືເຮົາຊີ້ ໂອ້ ໃຈມັນສະຫງົບສຸກແບບໃນຊ່ວງທີ່ວ່າມັນສະຫງົບຫັ້ນ. ແຕ່ຄວາມສະຫງົບມັນກໍບໍ່ທ່ຽງ ວ່າຊັ້ນນະ. ເຮົາກໍຕ້ອງພິຈາລະນາເບິ່ງໂຕປັນຍາອີກ. ບໍ່ແມ່ນວ່າຊິໄປຕິດສຸກອີກ ຕິດສະຫງົບອີກກໍບໍ່ໄດ້ອີກ ວ່າຊັ້ນນະ. ທຸກສິ່ງທຸກຢ່າງມັນບໍ່ທ່ຽງບໍ່ແນ່ ວ່າຊັ້ນນະ. ເຮົາປະຕິບັດ ຄືເພິ່ນວ່າແຫຼະ ຄືໄດ້ເວົ້າຄືນນີ້ວ່າ ພະໄຕປິດົກ ຫຼືວ່າຄຳສອນ ຫຼືວ່າຫຍັງຕ່າງໆ ມັນກໍລວມທີ່ໂຕເຮົາເອງນີ້ແຫຼະ. ຄັນເຮົາປະຕິບັດໄປ ປະຕິບັດໄປ ເຮົາຊິຮູ້ຊິເຫັນເອງ ບໍ່ຕ້ອງຖາມໃຜຊັ້ນນະ. ພະພຸດທະເຈົ້າຢູ່ຕໍ່ໜ້າຍັງບໍ່ຖາມນະ ຍັງບໍ່ຖາມວ່າ ໂອ້ຍ ຂ້ອຍເຖິງລະດັບໃດແລ້ວ ຂ້ານ້ອຍ ພະອົງ ຫຼືວ່າພະພຸດທະເຈົ້າ ຂໍໂອກາດຖາມ ຂ້ອຍເຖິງຊັ້ນໃດແລ້ວ ຂ້ອຍກິເລດເບິດລະບໍ່ ຊັ້ນ. ເຮົາບໍ່ຈຳເປັນຕ້ອງຖາມບາດໃດ ຄັນພວກເຮົາປະຕິບັດເອງ ເຮົາຮູ້ເຮົາເຫັນເອງ ເປັນປັດຈະຕັງຂອງເຮົາເອງ. ເຮົາບໍ່ຕ້ອງຖາມເພິ່ນເດ້ ເພາະວ່າມັນຢູ່ທີ່ໂຕເຮົາ ຈັ່ງຊີ້ນະ ຢູ່ທີ່ກາຍກັບໃຈເຮົານີ້ ຢູ່ທີ່ຮູບກັບນາມຂອງເຮົາເອງ ຈັ່ງຊີ້ນະ. ນີ້ ຜູ້ເພິ່ນປະຕິບັດເພິ່ນຈະເປັນຈັ່ງຊັ້ນໃດ໋. ບໍ່ແມ່ນວ່າຊິໄປແລ່ນສຶກສາຢູ່ຕຳລານັ້ນ ຫົວນັ້ນຫົວນີ້ ປຶ້ມເຫຼັ້ມນັ້ນເຫຼັ້ມນີ້ ຈັ່ງຊັ້ນຈັ່ງຊີ້ນະ. ເພິ່ນບອກເຮົາວ່າ ອານາປານະສະຕິ ເບິ່ງລົມຫາຍໃຈ ຫຼືວ່າພຸດໂທ ຈັ່ງຊີ້ ເອົ້າ ຍ່ອງມັນກໍຢູ່ຫັ້ນ. ຄວາມຄິດມັນເກີດຂຶ້ນ ເຫັນ ຄວາມຮູ້ສຶກນາມມັນເກີດຂຶ້ນ ເອົ້າ ເຫັນມັນ. ຍິ່ງສະຕິດີເທົ່າໃດກໍ ຍິ່ງສະຕິໄວເທົ່າໃດມັນແຮ່ງດີ ໄວເທົ່າໃດແຮ່ງກໍດີ. ຄືເຮົາ ຖານຂອງຕັ້ງສະຕິໃຫ້ມັນດີ ກາຍ ເວທະນາ ຈິດ ທຳ ຕັ້ງກາຍໄວ້ໃນຈິດ ຕັ້ງສະຕິໄວ້ໃນກາຍ ໃນລົມກໍໄດ້ ນຳອະໄວຍະວະ 32 ກໍໄດ້ ໄດ້ເບິດ. ວ່າແຕ່ເຮົາເຮັດຫັ້ນນະ ວ່າແຕ່ເຮົາກະທຳ ວ່າແຕ່ເຮົາທຳເຫດຫັ້ນນະ ຫຼືວ່າລະນຶກເຖິງຄວາມຕາຍກໍໄດ້ ລະນຶກເຖິງຄຸນພະພຸດ ພະທຳ ພະສົງກໍໄດ້. ເອົາແຕ່ວ່າເຮົາຊິເຮັດ ເຮັດໄດ້ເບິດ ເປັນອຸບາຍການຝຶກສະຕິເບິດຊັ້ນນະ. ແຕ່ບາງສຳນັກເພິ່ນກະແນະນຳໃຫ້ເອົາຢ່າງດຽວ ອານາປານະສະຕິ ເບິ່ງລົມຫາຍໃຈ. ບາງສຳນັກເພິ່ນກະ ຄືຫຼວງປູ່ໝັ້ນເຮົາກະເອົາພຸດໂທຢ່າງດຽວ ເອົາແຕ່ໄດ້ເບິດ ວ່າແຕ່ມັນສະບາຍໃຈຫັ້ນນະ ຄູບາວ່າ ວ່າແຕ່ມັນພົ້ນທຸກ ວ່າແຕ່ມັນເຫັນຄວາມຄິດ ວ່າແຕ່ມັນເຫັນວ່າສິ່ງທີ່ເຮົາຄິດໄປນີ້ ມັນເປັນເຫດເປັນປັດໄຈ. ຖ້າເຮົາໄປຍຶດຄວາມຄິດ ມັນກໍເປັນອາລົມຈັ່ງຊີ້ນະ. ເມື່ອມັນເປັນອາລົມ ມັນກໍທຸກແລ້ວເດ້ ມັນເປັນພົບເປັນຊາດແລ້ວຊັ້ນນະ. ນັ້ນແຫຼະ ແຮງທີ່ເຮົາເກີດນະ ກ່ອນອື່ນມັນກໍເກີດນາມນີ້ແຫຼະກ່ອນ. ຕໍ່ໄປມັນກໍເປັນຮູບແລ້ວ ເປັນໂຕຄົນມານັ່ງຕະເລີຕະເລີຢ່າງນີ້ນະ. ຍ້ອນຫຍັງ? ຍ້ອນເຮົາບໍ່ເຫັນເຫດວ່າ ສະຕິເຮົາບໍ່ດີ ໃຈເຮົາບໍ່ດີ ເຮົາຝຶກມັນບໍ່ດີ ເຮົາກໍໄດ້ບໍ່ເປັນມະຫາສະຕິ ເຮົາບໍ່ເຫັນຊັ້ນນະ. ເຮົາກໍໄດ້ຢັບຢັ້ງມັນບໍ່ໄດ້ ເຮົາກໍໄດ້ໄປຍຶດ ອີ່ຫຍັງກໍຍຶດເບິດ ອີ່ຫຍັງ ຮ່າງກາຍກໍຂອງຂ້ອຍ ອີ່ຫຍັງກໍຂອງຂ້ອຍ ລູກກໍຂອງຂ້ອຍ ໄຮ່ນາຮົ້ວສວນຂອງຂ້ອຍເບິດ ຍຶດໃນອາລົມຕ່າງໆ ອາລົມພໍໃຈ ອາລົມບໍ່ພໍໃຈ. ເຮົາເຫັນມັນນີ້ນະ ເຮົາພະຍາຍາມສັງເກດເບິ່ງ ຝຶກສະຕິດີໆນະ ມັນກໍພົ້ນທຸກເອງຫັ້ນນະ. ພະພຸດທະເຈົ້າຢູ່ຕໍ່ໜ້າຈັ່ງຊີ້ນະ ພະພຸດທະເຈົ້າຢູ່ເຊິ່ງໜ້າ ກໍຍັງບໍ່ຖາມນະ ຄູບາຊິບໍ່ຖາມນະ. ໄປຫັ້ນໄປນີ້ກໍຍັງໄປຊື່ໆໄດ໋ ບໍ່ເຄີຍຖາມ ບໍ່ເຄີຍຖາມຄູບາອາຈານເດ້ ວ່າໄປອີ່ຫຍັງ ໄປອະທິບາຍເລື່ອງການພາວະນາໃຫ້ເພິ່ນຟັງຈັ່ງຊັ້ນຈັ່ງຊີ້ ໄປອີ່ຫຍັງ ໃຫ້ເພິ່ນໄປແກ້ສະພາວະຈິດຈັ່ງຊັ້ນຈັ່ງຊີ້ ບໍ່ເຄີຍນະ. ໄປກໍມີແຕ່ໄປເສຍສະຫຼະ ໄປທຳໜ້າທີ່ ເພິ່ນພາໃຫ້ເຮົາລ້າງບາດໃຫ້ເພິ່ນ ເຮົາກໍລ້າງຊັ້ນນະ. ເພິ່ນພາໃຫ້ປັດກວາດເຊັດຖູກໍເຮັດ ໄປທຳໜ້າທີ່ ເອີ້ນວ່າເປັນກຸ່ມເປັນຄະນະຊີ້. ແຕ່ວ່າບັນຫາທຳມະນີ້ບໍ່ເຄີຍໄປອັນນັ້ນ ໄປຖາມ ໄປແບບໃຫ້ເພິ່ນແກ້ສະພາວະຈິດຫຍັງ ຍົກເວັ້ນແຕ່ສົນທະນາທຳກັນ ແຕ່ວ່າເຮົາຮູ້ຄຳຕອບແລ້ວ. ສົນທະນາທຳຄືທຳ ຄືໄລຟ໌ສົດບໍ ຫຼືວ່າອີ່ຫຍັງຕ່າງໆ ແຕ່ເຮົາຮູ້ແລ້ວ ເຮົາກໍສ້າງຄຳຖາມຂຶ້ນມາຖາມເພິ່ນ. ທີ່ຈິງແລ້ວເຮົາຮູ້ຄຳຕອບເບິດແລ້ວຊັ້ນນະ. ນີ້ ເຮົາບໍ່ໄດ້ຮູ້ຈາກໃຜ ເຮົາຮູ້ໂດຍການປະຕິບັດຂອງເຮົາເອງຊັ້ນນະ. ກິເລດເຕັມຫົວໃຈເຮົາເອງ ເຮົາກໍຊິຮູ້ນະ. ຄວາມໂລບ ຄວາມໂກດ ຄວາມຫຼົງ ມັນຝັງຢູ່ໃນໃຈເຮົາ ເຮົາກໍຮູ້ຊັ້ນນະ. ການປະຕິບັດ ເຮົາຊິເອົາຕອນໃດ ເຮົາຊິໄປຖາມໃຜຊັ້ນນະ. ມັນກໍໄດ້ເປັນສິ່ງທີ່ຄວນພິນິດພິຈາລະນາ ມັນກໍໄດ້ເປັນສິ່ງທີ່ເຮົາຕ້ອງສຶກສາ ເອີ້ນວ່າ ອັດຕາຫິ ອັດຕະໂນ ນາໂຖ ໂກຫິ ນາໂຖ ປະໂລ ສິຍາ ພາສາເນາະ. ຕົນແລເປັນທີ່ເພິ່ງຂອງຕົນ ຖ້າຂາດຕົນແລ້ວ ຜູ້ໃດຊິເປັນທີ່ເພິ່ງຂອງເຮົາໄດ້ຊັ້ນນະ. ຄືຄວາມໝາຍວ່າເພິ່ງຕົນ ກໍຄືເອົາຕົວເອງມາປະພຶດປະຕິບັດ ເອົາຕົວເອງມາຂັດເກົາ ເອົາຕົວເອງ ແລ້ວກໍເມື່ອປະຕິບັດແລ້ວກໍເປັນປັດຈະຕັງຂອງເຮົາເອງ ຮູ້ສະເພາະຕົນຂອງເຮົາເອງ. ເຮົາຊິໄປເກີດຢູ່ໃສກໍຮູ້ແຫຼະ ເພາະວ່າອາລົມທີ່ເຮົາຍຶດນັ້ນມັນກໍຮູ້ ໃຈເຮົາມັນສະບາຍສ່ຳໃດເຮົາກໍຮູ້ ໃຈເຮົາມັນມີຄວາມສຸກສ່ຳໃດກໍຮູ້ ຈັ່ງຊີ້ນະ. ກໍຖືວ່າການເວົ້າທຳມະມານີ້ກໍຄືສົມຄວນ ກໍຂໍອະນຸໂມທະນານຳອອກຕົນຍາດໂຍມ ຜູ້ທີ່ມາປະພຶດປະຕິບັດ. ເຮົາຟັງຢູ່ນີ້ແລ້ວ ເຮົາກໍເມືອ ເມືອນັ່ງສະມາທິຢູ່ເຮືອນຕໍ່ຊັ້ນນະ ຝົນຕົກ ນັ່ງຈົນກວ່າຢາກນອນ ຢາກນອນ. ມື້ນີ້ວັນພະປະຕິບັດບູຊາ ເຖິງວ່າເຮົາຊິ ໃຈເຮົາມັນສະບາຍ ເຮົາກໍປະຕິບັດໄດ້. ຄູບາອາຈານເພິ່ນເດ້ ເພິ່ນກິເລດເບິດ ເພິ່ນກໍຍັງຮັກສາຂໍ້ວັດ ຮັກສາປະຕິປະທາຂອງຄູບາອາຈານໄວ້ແດ່. ກໍຂໍອະນຸໂມທະນາບຸນນຳ ເອົາສິ່ງທີ່ຄວນມີຄືປັນຍາ ສິ່ງບູຊາຄືບຸນຄຸນ ພາຄ້ຳຈູນຄືພໍ່ແມ່ ພາເສີມແກ້ຄືຄູບາອາຈານ ສິ່ງເປັນມານຄືຄວາມຊົ່ວ ພາເມົາມົວຄືອະບາຍະມຸກ ພາໃຫ້ສຸກຄືທຳມະ ຍັງບໍ່ເບິດພາລະຄືຍັງບໍ່ຕາຍ ເລີກວຸ່ນວາຍຄືໄດ້ພະນິບພານ ໂດຍຄຸນພຸດທະ ຈົ່ງຊະນະຄວາມຂັດຂ້ອງ ໂດຍຄຸນພະທຳອັນເຮືອງຮອງ ຈົ່ງຊະນະໝູ່ສັດຕູມານ ໂດຍຄຸນພະອະລິຍະສົງ ຂໍໃຫ້ທຸກທ່ານເປັນສຸກທຸກສະຖານ ອັນຕະລາຍໃດໆກໍຈົ່ງແຜ່ວຜ່ານ ເຖິງມັກຜົນນິບພານ ທຸກຕົນທຸກຄົນກໍຂ້າເທີ້ນ.